ນ້ອງອາຍຸ 19 ປີເນາະ. ໂດຍ. ປັດຈຸບັນນີ້ກໍຖືວ່າໂສດ ແລະ ມື້ນີ້ນີ້ກໍຄືອອກມາເປີດໃຈເນາະ. ໂດຍ. ແລະ ນ້ອງນີ້ມັກຜູ້ບ່າວທາງໃດຊະນ້ອງ? ແບບທາງໃດກໍໄດ້ເບິດນ້ອງ. ອັນນີ້ເລື່ອງອາຍຸຂອງເພິ່ນເດ້ນ້ອງ? ເລື່ອງອາຍຸນີ້ນ້ອງກະວ່າປະມານ 50 60. 50 60. ໂດຍ. ອາຍຸ 50 60 ນີ້ນ້ອງຊິບໍ່ຕິວ່າເພິ່ນເຖົ້າບໍ່ນ້ອງລະ? ບໍ່. ບໍ່ຕິເນາະ. ໂອເຄທຸກຄົນ ມື້ນີ້ເປີດພາບມາກະຢູ່ກັບພີ່ສາວເນາະທຸກຄົນເນາະ. ທາງສາວລານ້ອຍກະມາເປັນຄັ້ງແລກ ກະຊິເຂົ້າໄປໂອ້ໄປລົມ ແລະກະເຂົ້າໄປທັກທາຍທາງນ້ອງເພິ່ນກ່ອນເນາະ. ໂດຍ ສະບາຍດີນ້ອງ. ໂດຍ ສະບາຍດີ. ໂດຍ ທາງເອື້ອຍກະມາເປັນຄັ້ງແລກເນາະ. ໂດຍ. ຢາກໃຫ້ນ້ອງນີ້ແນະນຳຊື່ ທາງນ້ອງມີຊື່ວ່າແນວໃດນ້ອງລະ? ຊື່ຫຼ້ານ້ອຍ. ຊື່ຫຼ້ານ້ອຍ. ໂດຍ. ໂອ້ຍ ຊື່ຄືກັນກັບເອື້ອຍເລີຍ. ໂດຍ ອາຍຸຈັກປີປັດຈຸບັນນີ້? ອາຍຸ 19. 19 ປີແລ້ວເນາະ. ໂດຍ. ອາຍຸ 19 ປີ ນ້ອງເຄີຍສ້າງຄອບຄົວບໍ່ນ້ອງ? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ແລະ ທີ່ຜ່ານມານ້ອງກໍເຄີຍໂອ້ລົມຜູ້ບ່າວຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ໂອ້ ແຕ່ຖ້າວ່າມີຜູ້ບ່າວມາມັກຮັກນີ້ ນ້ອງຊິລົມເປັນຢູ່ບໍ່ຊະນ້ອງລະ? ຕ້ອງລອງ ບໍ່ລອງບໍ່ຮູ້. ລອງເບິ່ງແມ່ນບໍ່? ໂດຍ. ຖ້າບໍ່ລອງກໍບໍ່ຮູ້ ຄືນ້ອງວ່າເນາະ. ແຕ່ແບບຜູ້ບ່າວລຸ້ນຄາວດຽວກັນນີ້ເຄີຍລົມບໍ່? ບໍ່ເຄີຍຈັກເທື່ອ. ໂດຍ. ໂອ້ ໂດຍ ຄືນ້ອງອາຍຸ 19 ປີເນາະ. ໂດຍ. ປັດຈຸບັນນີ້ກໍຖືວ່າໂສດ ແລະ ມື້ນີ້ນີ້ກໍຄືອອກມາເປີດໃຈເນາະ. ໂດຍ. ແລະ ນ້ອງນີ້ມັກຜູ້ບ່າວທາງໃດຊະນ້ອງ? ແບບທາງໃດກໍໄດ້ເບິດ ນ້ອງບໍ່ຕິ. ໄດ້ເບິດເນາະ. ໂດຍ. ບໍ່ວ່າຊິເປັນທາງໃດກໍຕາມ. ບັດນີ້ເລື່ອງອາຍຸຂອງເພິ່ນເດ້ນ້ອງ? ເລື່ອງອາຍຸນີ້ນ້ອງກະວ່າປະມານ 50 60. 50 60. ໂດຍ. ອາຍຸ 50 60 ນີ້ນ້ອງຊິບໍ່ຕິວ່າເພິ່ນເຖົ້າບໍ່ນ້ອງລະ? ບໍ່. ບໍ່ຕິເນາະ. ໂດຍ. ຄືແບບວ່າເນາະ ຍົກຕົວຢ່າງແບບຄືທາງນ້ອງນີ້ເປັນຜູ້ສາວໂສດເນາະ ແລະ ຄົນທີ່ຊິເຂົ້າມານີ້ເພິ່ນເປັນພໍ່ຮ້າງພໍ່ໝ້າຍລູກຕິດເດ້ຊະນ້ອງ? ນ້ອງຮັບໄດ້ເບິດ ບໍ່ຕິ. ຖືວ່າບໍ່ຕິອີ່ຫຍັງເພິ່ນ. ຄືແບບໃນສ່ວນໂຕນີ້ຄືວ່າມັກຜູ້ບ່າວລຸ້ນໃຫຍ່ແທ້ນ້ອງລະ? ເປັນແນວໃດ? ບໍ່ມັກບໍ່ລຸ້ນຄາວດຽວກັນ? ໂດຍ ຄືແບບມັກຜູ້ບ່າວອາຍຸຫຼາຍກວ່າ. ໂດຍ. ເປັນແບບໃດຄືມັກຜູ້ບ່າວອາຍຸຫຼາຍກວ່າ? ແບບນິໄສຂອງເພິ່ນຈະດີກວ່າຫຼາຍ. ເພິ່ນອາດຈະແບບຮັກແພງເຮົາ ໂດຍ. ຫຼາຍກວ່າແບບອາຍຸສ່ຳກັນ. ຄືແບບລົມຜູ້ບ່າວລຸ້ນໃຫຍ່ເນາະ ສ່ວນໃຫຍ່ນີ້ເພິ່ນກະຊິເອົາໃຈໃສ່ ຊິດູແລເຮົາ ຫຼືວ່າຮັກແພງເຮົາເນາະ. ໂດຍ. ແລະ ແບບເລື່ອງນິໄສໃຈຄໍຂອງເພິ່ນນີ້ນະ ນ້ອງມັກແບບໃດນ້ອງລະ? ນ້ອງແບບບໍ່ມັກຄົນອາລົມຮ້ອນ ແບບນ້ອງມັກອາລົມຄົນເຢັນໆ ຈັ່ງຊີ້ຫັ້ນນະ. ແຕ່ແບບເວລາຮ້າຍເວລາຄຽດກັນແລ້ວບໍ່ມັກໃຫ້ຂຶ້ນສຽງໃສ່ຈັ່ງຊີ້. ໂດຍ. ອັນນີ້ຄືສ່ວນທີ່ມັກເນາະ. ໂດຍ. ມັກຄົນໃຈເຢັນ ເວລາຮ້າຍຄຽດນີ້ບໍ່ໃຫ້ຂຶ້ນສຽງໃສ່. ແມ່ນ. ຫຼືວ່າແບບຄຽດຈາກໃສກໍຕາມ ບໍ່ໃຫ້ມາລົງທີ່ເຮົາເນາະ. ໂດຍ. ຄັນວ່າຄົນໃຈຮ້ອນນີ້ ຖືວ່າບໍ່ຜ່ານແມ່ນບໍ່? ໂດຍ. ສ່ວນໂຕນ້ອງເອງນີ້ໃຈຮ້ອນໃຈເຢັນຊະເນາະ? ແບບພໍດີກາງໆ ຂະໜາດວ່າຊິຮ້ອນກໍບໍ່ຮ້ອນ ຊິເຢັນກໍບໍ່ເຢັນ ພໍດີກາງ. ພໍດີພໍງາມ. ໂດຍ. ໂດຍ. ແບບຄືເນາະ ນ້ອງນີ້ກະເປີດໃຈນຳເອື້ອຍນີ້ເປັນເທື່ອທຳອິດເນາະ. ສ່ວນໃຫຍ່ FC ຂອງເອື້ອຍເພິ່ນກະອາຍຸ 50 60 70 ແບບນີ້ກະມີເດ້ນ້ອງເອີຍ. ຄືເພິ່ນກະຍັງມີສິດຢູ່ແມ່ນບໍ່? ໂດຍ. ນ້ອງມັກຜູ້ບ່າວເຮັດວຽກເຮັດງານຫຍັງຊະນ້ອງລະ? ແບບເຮັດວຽກເຮັດງານຫຍັງກໍໄດ້ ແບບນ້ອງບໍ່ເຄີຍຕິ ແບບໃດກໍໄດ້. ໄດ້ເບິດເນາະ. ແມ່ນ. ໂອ້ ສົມມຸດວ່າ FC ເອື້ອຍນີ້ເພິ່ນແບບເປັນເຈົ້າຂອງສວນບໍ່ ເຮັດໄຮ່ເຮັດນາບໍ່ ແບບນີ້ກໍຈີບໄດ້ບໍ່? ໄດ້. ໄດ້ເນາະ. ໂດຍ. ໂດຍ ຄືແບບນ້ອງຫຼ້ານ້ອຍນີ້ເນາະ ປັດຈຸບັນນີ້ນີ້ນ້ອງອາໄສຢູ່ກັບໃຜ? ຢູ່ກັບແມ່. ຢູ່ກັບແມ່ເນາະ. ໂດຍ. ທາງພໍ່ເດ? ພໍ່ນ້ອງ ເພິ່ນໄດ້ປະກັນແລ້ວ ເພິ່ນມາຢູ່ບ້ານແລ້ວ. ຖືວ່າພໍ່ກັບແມ່ນີ້ແຍກທາງກັນເນາະ. ຄືປັດຈຸບັນນີ້ນ້ອງນີ້ອາໄສຢູ່ນຳແມ່ສອງຄົນນະນ້ອງຫຼ້າ. ໂດຍ ແຕ່ວ່ານ້ອງກໍໄດ້ເຮັດໄຮ່ເຮັດນາຢູ່ບໍ່ນີ້? ໄດ້ເຮັດຢູ່. ເຮັດຢູ່ເນາະ. ເປັນໃດເຂົ້ານ້ຳນີ້ກຸ້ມກິນບໍ່ນ້ອງ? ກໍພໍໄດ້ກິນ. ພໍໄດ້ກິນຢູ່ເນາະ. ແບບວ່າ ຄືທາງນ້ອງຫຼ້ານ້ອຍນີ້ ຍັງມີອ້າຍ ມີເອື້ອຍ ມີນ້ອງອີກຢູ່ບໍ່? ມີແຕ່ເອື້ອຍ. ໂອ້ ເພິ່ນອອກແຍກຄອບຄົວກັນແລ້ວ ແບບເພິ່ນໄປຢູ່ກັບຄອບຄົວຂອງເພິ່ນຫັ້ນນະ. ສະແດງວ່ານ້ອງນີ້ເປັນລູກສາວຫຼ້າບໍ່? ໂດຍ. ໂອ້ ໂດຍ ຖ້າເກີດວ່ານ້ອງມີຄອບຄົວນີ້ ໄປຢູ່ນຳສາມີໄດ້ບໍ່ຊະນີ້? ກໍຕ້ອງໃຫ້ຜູ້ໃຫຍ່ເພິ່ນເວົ້າກັນຈັ່ງຊີ້ຫັ້ນນະ. ຖ້າວ່າມັກຮັກກັນແທ້ ຢາກໄດ້ນ້ອງໄປຢູ່ນຳນີ້ ກໍຕ້ອງຄຸຍນຳແມ່ເນາະ. ແມ່ນ. ເພາະວ່າແມ່ກໍຢູ່ຜູ້ດຽວ ບໍ່ມີຄົນເບິ່ງ. ໂດຍ ຖ້າເກີດວ່າແມ່ນີ້ອະນຸຍາດໃຫ້ໄປກໍໄປໄດ້ແມ່ນບໍ່? ໂດຍ. ຖ້າໃນກໍລະນີທີ່ວ່າທາງແມ່ນີ້ບໍ່ອະນຸຍາດໃຫ້ໄປເນາະ ແລະແບບໄປມາຫາສູ່ ຫຼືວ່າທ່ຽວໄປທ່ຽວມາແບບນີ້ກໍໄດ້ບໍ່? ໜ້າຈະໄດ້ຢູ່ ເນາະ. ບາງທີທາງໜຸ່ມໆເພິ່ນອາດຈະມີແບບວຽກໜ້າທີ່ການງານເພິ່ນທີ່ວ່າປະຖິ້ມບໍ່ໄດ້ເນາະ. ອັນນີ້ຄືເວົ້າເຜື່ອໄວ້ເນາະນ້ອງຫຼ້າເນາະ ເຜື່ອໄດ້ຜູ້ບ່າວທາງໄກເນາະ. ຄືແບບວ່າທາງນ້ອງຫຼ້ານ້ອຍນີ້ເນາະ ເຄີຍເປີດໃຈມາກ່ອນບໍ່ນ້ອງຫຼ້າ? ກໍເຄີຍເປີດຢູ່ເທື່ອໜຶ່ງ ແບບ ໂດຍ ມັນບໍ່ມີຄົນມັກ. ກໍຄືນ້ອງເຄີຍຖ່າຍແລ້ວເທື່ອໜຶ່ງແມ່ນບໍ່? ໂດຍ. ໂອ້ ມີຢູ່ບໍ່ຄົນລົມນີ້? ກໍມີຢູ່ບໍ່ຫຼາຍ. ແຕ່ກໍຄືມີຄົນທັກເຂົ້າມາຢູ່ແມ່ນບໍ່? ໂດຍ. ສ່ວນໃຫຍ່ເປັນຜູ້ບ່າວທາງໃດນ້ອງຫຼ້າ? ແບບທາງໄທເພິ່ນຫັ້ນແຫຼະ. ເປັນຜູ້ບ່າວທາງຝັ່ງໄທເນາະ. ມັກຢູ່ບໍ່ຜູ້ບ່າວທາງນະ? ມັກ. ມັກຢູ່ເນາະ. ໂດຍ. ສ່ວນໃຫຍ່ເພິ່ນທັກເຂົ້າມານີ້ ໄດ້ຮູ້ອາຍຸເພິ່ນບໍ່? ນ້ອງບໍ່ໄດ້ຄ່ອຍຖາມເພິ່ນ. ໂດຍ ຄືແບບເວົ້າງ່າຍໆ ຄວາມສຳພັນຍັງບໍ່ໄດ້ໄປເຖິງຂັ້ນນັ້ນ. ໄດ້ເຫັນໜ້າເຫັນຕາເພິ່ນບໍ່ຊະ? ກໍໄດ້ເຫັນຢູ່. ໂດຍ ໃນອະນາຄົດແບບໜ້າຕາແບບເພິ່ນນີ້ ເອົາເຮັດລູກເຮັດຜົວໄດ້ບໍ່ນ້ອງຫຼ້າ? ໄດ້. ໄດ້ຢູ່ເນາະ. ໂດຍ. ໂດຍ ອັນນີ້ກໍຖາມເຜື່ອໄວ້ເນາະ ຄືແບບນ້ອງຫຼ້ານ້ອຍນີ້ກໍມີສະເປັກຕາຍໂຕຢູ່ບໍ່? ສະເປັກຂອງນ້ອງແບບໃດກໍໄດ້ ນ້ອງບໍ່ຕິດ. ເວົ້າແທ້ບໍ່ນ້ອງຫຼ້າ? ໂດຍ. ກໍຄືແບບວ່າບໍ່ຕິເນາະ. ໂດຍ. ແບບວ່າບໍ່ວ່າຊິເປັນໜຸ່ມແບບຜອມ ອວບ ຫຼືວ່າອ້ວນແບບນີ້ກະ ນ້ອງກະຊິລົມນຳໄດ້ບໍ່ແບບນີ້ນະ? ໄດ້. ໂອ້ ກະຊິມີແຫຼະເນາະ ມີຫຼາຍຮູບແບບເນາະ. ໂດຍ. ບາງທີແບບວ່າທາງໜຸ່ມໆເພິ່ນອາຍຸ 50-60 ແບບນີ້ ຮູບຮ່າງເພິ່ນກະຊິໃຫຍ່ໜ້ອຍໜຶ່ງເນາະ. ໂດຍ. ກະຖືວ່ານ້ອງນີ້ບໍ່ໄດ້ຕິອີ່ຫຍັງເພິ່ນເນາະ. ໂດຍ. ໂດຍ. ອອກມາເປີດໃຈນີ້ກະມີທາງຕິດຕໍ່ໃຫ້ທາງຜູ້ບ່າວຢູ່ບໍ່ນີ້ນະ? ມີ. ນ້ອງຫຼິ້ນຫຍັງແດ່? ຫຼິ້ນ WhatsApp ກັບ LINE. ສອງຢ່າງນີ້ເນາະ. ໂດຍ. ໂດຍ ຖ້າວ່າມີຜູ້ມັກ ຫຼືວ່າຢາກທຳຄວາມຮູ້ຈັກ ກໍຄືທັກທາງແອັບ ຫຼືທາງ LINE ມາເນາະ. ໂດຍ. ແລະນ້ອງມີເວລາຄຸຍຢູ່ບໍ່ຊະນ້ອງຫຼ້າ? ມີ. ມີຢູ່ເນາະ. ໂດຍ. ວ່າງຕະຫຼອດເລີຍບໍ່? ແບບຄັນວ່າຊິວ່າງຕະຫຼອດກໍບໍ່ວ່າງນະ ມັນເປັນບາງເວລາ. ຊ່ວງໃດແດ່? ມື້ໜຶ່ງນີ້ນ້ອງວ່າງຊ່ວງໃດແດ່? ແບບຊ່ວງທ່ຽງໆ ຈັ່ງຊີ້. ຄັນວ່າຕອນແລງກໍປະມານອັນແບບ 6 ໂມງ 7 ໂມງຈັ່ງຊີ້. ໂດຍ ກໍຊິວ່າງຊ່ວງປະມານນີ້ເນາະ. ໂດຍ. ໃນການຄຸຍກັນນີ້ ແບບຄັນວ່າເພິ່ນໂທມານີ້ ນ້ອງກໍສະດວກຄຸຍບໍ່? ສະດວກ. ໂທມາໄດ້ເນາະ. ໂດຍ ຖືວ່າມາມື້ນີ້ກະຖືວ່າມາໂອ້ມາລົມກັນເນາະ. ອັນນີ້ເຮືອນຂອງນ້ອງເອງບໍ່ນີ້ນະ? ແມ່ນ ເຮືອນຂອງອ້າຍ. ເຮືອນຂອງອ້າຍ ອ້າຍແທ້ໆນີ້ບໍ່ນ້ອງລະ? ແບບອ້າຍຮັກຈັ່ງຊີ້ຫັ້ນນະ. ໂດຍ ຄືປົກກະຕິນ້ອງກໍມາຫຼິ້ນຢູ່ນີ້ທຸກມື້ບໍ່? ກະບາງມື້ມາ. ໂດຍ ຄືທາງນ້ອງຫຼ້ານ້ອຍນີ້ເນາະ ກໍໄດ້ຮ່ຳຮຽນຈົບແລ້ວບໍ່ນ້ອງລະ? ຈົບແລ້ວ. ຮຽນຈົບແລ້ວເນາະ. ໂອ້ ແບບໄດ້ວາງແຜນຢູ່ບໍ່ນ້ອງຫຼ້າ ວ່າແບບຢາກໄປເຮັດວຽກເຮັດງານຢູ່ທາງໃດນີ້ນະ? ກໍວາງແຜນໄວ້ຢູ່ ແຕ່ແບບເພິ່ນບໍ່ມີຄົນຢູ່ນຳແມ່ຫັ້ນນະ. ແມ່ຢູ່ຜູ້ດຽວ ແມ່ກໍເຈັບອ່ອນໆແອດໆ ບໍ່ສະບາຍ. ໂດຍ ໂອ້ ພະຍາດເພິ່ນເອງນີ້ບໍ່? ແມ່ນ. ກໍຄືຢາກໄປຢູ່ແມ່ນບໍ່? ໂດຍ. ຖ້າມີໂອກາດນ້ອງຢາກໄປທາງໃດຫຼາຍກວ່າກັນ? ຢາກໄປເຮັດວຽກຢູ່ໄທ ຢາກໄປລອງເບິ່ງຫັ້ນນະ ແບບບໍ່ເຄີຍໄປຈັກເທື່ອ. ໂອ້ ຢາກໄປໄທເນາະ. ໂດຍ. ແນວນ້ອງ ສ່ວນໂຕນ້ອງນີ້ມັກເຮັດວຽກຫຍັງຊະນ້ອງລະ? ເຮັດວຽກຫຍັງກໍໄດ້ ນ້ອງບໍ່ຕິ ນ້ອງເຮັດໄດ້ເບິດ. ງານຫຍັງກໍໄດ້ເນາະ. ໂດຍ. ໂອ້ ຄືປັດຈຸບັນນີ້ນີ້ຢາກໄປຢູ່ ແຕ່ວ່າບໍ່ມີຄົນຢູ່ນຳແມ່. ທາງແມ່ເພິ່ນອາຍຸຈັກປີເນາະ? ປະມານ 50 ຊິເຂົ້າ 60 ນີ້. ໂອ້ ອາຍຸເພິ່ນກໍຫຼາຍແລ້ວເນາະ. ແມ່ນ. ໂດຍ ອາຍຸ 50 ຊິເຂົ້າ 60 ເນາະ. ຄັນວ່າໄປກໍຄືບໍ່ມີຜູ້ຢູ່ນຳເພິ່ນ. ແມ່ນ. ໂອ້ ຄືໃນກໍລະນີທີ່ວ່າຜູ້ບ່າວນີ້ຢາກມາຢ້ຽມມາຢາມຮອດເຮືອນຮອດຊານນີ້ໄດ້ບໍ່ນີ້? ໄດ້. ໄດ້ເນາະ. ໂດຍ. ຖ້າວ່າເພິ່ນຊວນໄປທ່ຽວໄປຫຍັງເດຊະນ້ອງລະ? ໄປນຳກໍໄດ້ ນ້ອງແບບ ມັນມີເວລາວ່າງຢູ່. ໂດຍ ຄັນວ່າໄປທ່ຽວລະມື້ສອງມື້ນີ້ໄດ້ເນາະ. ໂດຍ. ໂອ້ ຄືແບບວ່າເອື້ອຍກໍຊິຖາມວ່າແບບ ນ້ອງອອກມາເປີດໃຈໃນລອບນີ້ນີ້ ຄືແບບນ້ອງພ້ອມສ້າງຄອບຄົວເລີຍບໍ່ນ້ອງລະ? ແມ່ນ. ພ້ອມເລີຍເນາະ. ໂດຍ. ຖ້າວ່າມີຄົນມັກຮັກນີ້ ຢາກໄດ້ເປັນລູກເປັນເມຍ ຫຼື ພັນລະຍານີ້ ກໍຄືນ້ອງກໍມີຄວາມພ້ອມເນາະ. ໃນການໂອ້ລົມກັນນີ້ຕ້ອງໃຊ້ເວລາດົນບໍ່ເນາະ? ປະມານ 2-3 ເດືອນຂຶ້ນໄປ. 2-3 ເດືອນຂຶ້ນໄປເນາະ. ໂດຍ. ກໍຖືວ່າເວລານີ້ກໍບໍ່ໄວ ແລ້ວກໍບໍ່ດົນເນາະ. ໂດຍ. ພໍດີແບບເຮົາຮູ້ນິໄສໃຈຄໍກັນເນາະ. ໂດຍ. ໂດຍ ກໍຄືທຸກມື້ນີ້ນ້ອງກໍມີແຕ່ວ່າຢູ່ນຳແມ່ ແລ້ວກໍຄັນວ່າວ່າງກໍມາຫຼິ້ນນຳໝູ່ນີ້. ແມ່ນ. ແບບເງິນທີ່ວ່າຊື້ຢູ່ຊື້ກິນແຕ່ລະມື້ເນາະ ມາຈາກທາງໃດຊະນ້ອງລະ? ແບບບາງມື້ກໍແບບເປັນບາງເດືອນເອື້ອຍເພິ່ນກໍຝາກມາໃຫ້. ແລ້ວແຕ່ ໂດຍ ຖ້າເກີດວ່າເດືອນໃດທີ່ວ່າເອື້ອຍມີເນາະ ເອື້ອຍກໍຊິສົ່ງມາໃຫ້ແມ່ນບໍ່? ໂດຍ. ໂອ້ ໂດຍ ແບບຖານະຄອບຄົວນ້ອງນີ້ເປັນແນວໃດນ້ອງລະ? ກໍຄັນຊິວ່າມີກໍບໍ່ມີ ຄັນວ່າຊິຈົນກໍບໍ່ຈົນ ແບບພໍດີພໍດີຫັ້ນນະ. ພໍດີພໍຢູ່ພໍກິນເນາະ. ໂດຍ. ໂດຍ ແລ້ວຄືແບບທາງນ້ອງຫຼ້ານ້ອຍກໍມີຄວາມຝັນເປັນຂອງຕົວເອງຢູ່ບໍ່ນ້ອງລະ? ກໍເຄີຍຝັນ ຄວາມຝັນໄວ້ຢູ່ວ່າ ຮຽນຈົບແລ້ວຢາກໄປຮຽນຕໍ່ຈັ່ງຊັ້ນຈັ່ງຊີ້ ເປັນອັນນັ້ນອັນນີ້ຫັ້ນນະ. ແຕ່ວ່າແບບໄປບໍ່ຮອດຊ້ຳ. ໄປບໍ່ຮອດ ສາເຫດເປັນເພາະຫຍັງໄປບໍ່ຮອດນີ້? ເພາະແມ່ບໍ່ມີເງິນສົ່ງຮຽນຕໍ່. ໂດຍ ຄືທາງແມ່ນີ້ບໍ່ມີເງິນສົ່ງຕໍ່ເນາະ. ແມ່ນ. ຄັນວ່າໄປຮຽນຕໍ່ນີ້ມັນກໍຕ້ອງໃຊ້ເງິນຫຼາຍເຕີບເນາະ. ໂດຍ. ໂອ້ ກໍເລີຍວ່າຄວາມຝັນທີ່ຝັນໄວ້ນີ້ໂຈະໄວ້ກ່ອນ. ໂດຍ. ຖ້າມີໂອກາດກໍຢາກຮຽນຢູ່ບໍ່ນີ້ນະ? ໂດຍ. ໃນຄວາມຝັນນ້ອງແບບຢາກຮຽນເປັນຫຍັງນ້ອງລະ? ຢາກເປັນທະຫານຈັ່ງຊີ້ຫັ້ນນະ ແບບ ໂອ້ ເຫັນເພິ່ນເປັນແລ້ວກໍແບບເຮົາມັກສະໄຕແບບນັ້ນແຫຼະ. ອັນນີ້ກໍຄືຄວາມຝັນຂອງນ້ອງເນາະ. ໂດຍ. ໂອ້ ແບບມີຄວາມມັກ ແບບເຫັນເພິ່ນເປັນແລ້ວຢາກເປັນແບບນີ້ບໍ່ນ້ອງລະ? ຢາກເປັນນຳ. ແຕ່ວ່າຄັນວ່າຮຽນຕໍ່ນີ້ນະ ຕ້ອງໃຊ້ເງິນຫຼາຍບໍ່ນ້ອງລະ? ແມ່ນ ຕ້ອງໃຊ້ເງິນຫຼາຍ. ປະມານຈັກປີຈັ່ງຊິຈົບນີ້ນ້ອງ? ໜ້າຈະຫຼາຍປີ. 3 3-4 ປີພຸ້ນຮອດບໍ່ນີ້? ໜ້າຈະປະມານນັ້ນ. ປະມານນີ້ເນາະ ເພື່ອຈົບອອກມາເນາະ. ໂດຍ ຖ້າວ່າມີໂອກາດກໍຄືຢາກຮຽນຕໍ່ເນາະ. ໂດຍ. ແຕ່ວ່າຖ້າມີຄົນມັກຮັກກໍຄືພ້ອມສ້າງຄອບຄົວ. ໂດຍ. ດີເບິດທັງສອງຂໍ້ເລີຍ. ໃຜທີ່ວ່າຢາກຄຸຍ ຢາກໂອ້ລົມກັບນ້ອງຫຼ້ານ້ອຍ ໃຫ້ທັກລາຍມາເດີທຸກຄົນເດີ. ຄືທາງນ້ອງເພິ່ນນີ້ກະອາຍຸ 50-60 ຄຸຍໄດ້ເນາະ. ໂດຍ. 70 ປີໄດ້ຊະນ້ອງຫຼ້າ? ໄດ້. ໄດ້ຢູ່ເນາະ. ໂດຍ. ໂອ້ ຄືທາງນ້ອງນີ້ກໍວ່າເປັນສາວທີ່ວ່າບໍ່ເຄີຍໂອ້ລົມຜູ້ບ່າວເນາະ. ໂດຍ. ເວລາລົມກັນນີ້ແບບນ້ອງເວົ້າເກັ່ງຢູ່ບໍ່ນ້ອງຫຼ້າ? ກໍພໍໄດ້ຢູ່ ແຕ່ແບບຢາກເຂີນໆແດ່ນະ ແບບບໍ່ເຄີຍ. ໄດ້ຢູ່ເນາະ. ໂດຍ. ກໍບໍ່ເຖິງຂັ້ນວ່າຖາມຄຳຕອບຄຳເນາະ. ໂດຍ ໂດຍ ກໍມີແຕ່ວ່າທາງເອື້ອຍກະຊິເອົາລາຍ ເອົາແອັບນ້ອງເນາະ ເມືອແຈກໃຫ້ FC ເອື້ອຍ ຄົນທີ່ວ່າມັກຮັກ ຫຼືວ່າຢາກໂອ້ຢາກລົມນຳນ້ອງເນາະ. ຖືວ່າມື້ນີ້ກະມາໂອ້ມາລົມກັນກະດົນນານເຕີບເນາະ. ຢາກໃຫ້ນ້ອງໄປຫາກິນເຂົ້າກິນນ້ຳແລ້ວບັດນີ້ເນາະ. ຈັ່ງໃດກະປິດທ້າຍນີ້ກະມີແຕ່ວ່າໃຫ້ນ້ອງສົມຮັກສົມຫວັງເດີນ້ອງຫຼ້າເດີ. ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດຫັ້ນແຫຼະເນາະ. ໄດ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ ບັດນີ້ເດີ. ໂດຍ ສະບາຍດີເນາະ.